ແນວລາວສ້າງຊາດແຂວງຈຳປາສັກຈັດແປດກິດຈະກຳ ສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 76 ປີ. ທ່ານ ອິນທະວັນໄຊ ຈັນທະລາວົງ ຮອງປະທານແນວລາວສ້າງຊາດແຂວງຈຳປາສັກ ຕາງໜ້າໃຫ້ຄະນະກຳມະການແນວລາວສ້າງຊາດແຂວງ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບການຈັດກິດຈະກຳສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ ວັນທີ 13 ສິງຫາ 1950 ຫາວັນທີ 13 ສິງຫາ 2026 ທີ່ຈະໝູນວຽນມາຮອດໃນໄວໆນີ້. ເພື່ອຕ້ອນຮັບວັນສຳຄັນດັ່ງກ່າວ, ຄະນະກຳມະການແນວລາວສ້າງຊາດແຂວງຈຳປາສັກ ໄດ້ດຳເນີນການຈັດແປດກິດຈະກຳ, ເຊິ່ງມາຮອດປັດຈຸບັນໄດ້ຈັດຕັ້ງປະຕິບັດສຳເລັດແລ້ວຫ້າກິດຈະກຳ. ຮຽນການນຳພັກລັດ, ພະນັກງານລັດຖະກອນ, ພໍ່ແມ່ປະຊາຊົນລາວບັນດາເຜົ່າ ທຸກຊັ້ນຄົນ ສາສະໜາເພດໄວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຊື່ ອິນທະວັນໄຊ ຈັນທະລາວົງ ຮອງປະທານແນວລາວສ້າງຊາດແຂວງ, ຕາງໜ້າໃຫ້ຄະນະກຳມະການແນວລາວສ້າງຊາດແຂວງ ຂໍຖະແຫຼງການກ່ຽວກັບວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ 13 ສິງຫາ 1950 ຫາ 13 ສິງຫາ 2026 ທີ່ຈະໝູນວຽນມາຮອດອີກວາລະໜຶ່ງ. ຄືບັນດາທ່ານ, ບັນດາສະຫາຍເຮົາຮູ້ນຳກັນໄດ້ວ່າ ແນວລາວສ້າງຊາດ ແມ່ນໄດ້ເຕີບໃຫຍ່ຂະຫຍາຍຕົວມາຈາກແນວລາວອິດສະຫຼະ, ແນວລາວຮັກຊາດ, ແນວລາວສ້າງຊາດໃນປັດຈຸບັນ. ແນວລາວອິດສະຫຼະໄດ້ສ້າງຕັ້ງຂຶ້ນໃນວັນທີ 13 ສິງຫາ 1950 ຫາ 13 ສິງຫາ 1956 ທີ່ແຂວງຫົວພັນ. ມີພາລະກິດຫຼັກໃນການເຕົ້າໂຮມປະຊາຊົນລາວບັນດາເຜົ່າ, ຊັ້ນຄົນ ສາສະໜາເພດໄວ ເພື່ອຕໍ່ສູ້ຄວາມຮຽກຮ້ອງຕ້ອງການໃນການຂັບໄລ່ລັດທິອານານິຄົມ. ແນວລາວຮັກຊາດ ເຊິ່ງໃນປີ 1956 ແນວລາວອິດສະຫຼະ ໄດ້ປ່ຽນຊື່ມາເປັນແນວລາວຮັກຊາດ ແລະ ສືບຕໍ່ນຳພາການຕໍ່ສູ້ເພື່ອປົດປ່ອຍປະເທດຊາດ, ສ້າງຄວາມສາມັກຄີປອງດອງ. ເພື່ອຕ້ອນຮັບວັນດັ່ງກ່າວ, ຄະນະກຳມະການແນວລາວສ້າງຊາດແຂວງ ໄດ້ພ້ອມກັນຈັດກິດຈະກຳແປດກິດຈະກຳ ເພື່ອສະເຫຼີມສະຫຼອງວັນດັ່ງກ່າວ, ເຊິ່ງມາຮອດປັດຈຸບັນນີ້ແມ່ນໄດ້ສຳເລັດແລ້ວໃນຫ້າກິດຈະກຳ. ກິດຈະກຳທີໜຶ່ງ ແມ່ນການສະແດງລະຄອນສັ້ນຂອງຫົກສະຖາບັນ, ເຊິ່ງເນື້ອໃນທີ່ນຳມາສະແດງແມ່ນສະແດງເຖິງໄລຍະການຕໍ່ສູ້ກູ້ຊາດໃນສາມໄລຍະ ຄືແນວລາວອິດສະຫຼະ ແລະ ແນວລາວຮັກຊາດ, ແນວລາວສ້າງຊາດໃນປັດຈຸບັນ. ກິດຈະກຳທີສອງ ແມ່ນໄດ້ນຳພາຄະນະກຳມະການແນວລາວສ້າງຊາດຂັ້ນແຂວງ, ອະດີດການນຳແນວລາວສ້າງຊາດເມືອງໄປທັດສະນະ ສປ ຈີນ. ກິດຈະກຳທີສາມ ແມ່ນໄດ້ງານແຂ່ງຂັນກິລາເປຕັງ ເພື່ອຊິງຂັນຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ. ກິດຈະກຳທີສີ່ ແມ່ນປ່ຽນຖ່າຍນ້ຳມັນເຄື່ອງຢູ່ໃນສາມເມືອງ ຮ່ວມກັບຄະນະສະມາຄົມຫວຽດນາມປະຈຳແຂວງຈຳປາສັກ, ເຊິ່ງມີຈຳນວນພາຫະນະປ່ຽນຖ່າຍ 1,200 ກວ່າຄັນ. ກິດຈະກຳທີຫ້າ ແມ່ນມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວຜູ້ທຸກຍາກໃນຈຳນວນ 200 ຄອບຄົວ. ກິດຈະກຳທີຫົກ ແມ່ນເຜີຍແຜ່ສິນລະທຳຮ່ວມກັບອົງການພຸດທະສາສະໜາສຳພັນລາວ. ກິດຈະກຳທີເຈັດ ແມ່ນອວຍພອນ ແລະ ມອບຂອງຂວັນໃຫ້ອະດີດການນຳ ແລະ ຄະນະກຳມະການແນວລາວສ້າງຊາດທີ່ນອນຢູ່ໃນສະໄໝທີແປດ. ກິດຈະກຳທີແປດ ແມ່ນປາຖະກະຖາ ເນື່ອງໃນວັນສ້າງຕັ້ງແນວລາວສ້າງຊາດ ຮ່ວມກັບສີ່ອົງການ. ອີກເທື່ອໜຶ່ງ, ຂ້າພະເຈົ້າໃນນາມຕາງໜ້າຄະນະພັກ, ຄະນະກຳມະການແນວລາວສ້າງຊາດແຂວງ ໃນນາມສ່ວນຕົວ ຂໍຊວນເຊີນພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນລາວບັນດາເຜົ່າ ເຂົ້າຮ່ວມສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ ໃຫ້ມີບັນຍາກາດເບີກບານມ່ວນຊື່ນ ແລະ ກວ້າງຂວາງ. ທ້າຍນີ້, ຂ້າພະເຈົ້າຂໍອວຍພອນໄຊຄະນະພັກ, ພະນັກງານລັດຖະກອນ, ພໍ່ແມ່ປະຊາຊົນລາວບັນດາເຜົ່າ ທຸກຊັ້ນຄົນ ສາສະໜາເພດໄວ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີພະລານາໄມສົມບູນ, ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານອັນມີກຽດຂອງທ່ານ. ຂໍຂອບໃຈ.